ເກີດເຫດໄຟໄໝ້ເຮືອນປະຊາຊົນຢູ່ທີ່ບ້ານດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຮັບຄວາມເສຍຫາຍຫົກຫຼັງ ແລະ ມີຜູ້ໄດ້ຮັບບາດເຈັບໜຶ່ງຄົນ. ໃນຕອນເຊົ້າຂອງວັນທີ 16 ມິຖຸນາ 2025 ເວລາປະມານ 6 ໂມງ 15 ນາທີ ໄດ້ເກີດເຫດການອັກຄີໄພໄຟໄໝ້ເຮືອນປະຊາຊົນຢູ່ເຂດບ້ານດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຮັບຄວາມເສຍຫາຍຢ່າງໜັກໜ່ວງ. ຕໍ່ກັບເຫດການດັ່ງກ່າວ, ປັດຈຸບັນທາງເຈົ້າໜ້າທີ່ພະແນກມອດໄຟປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ແລະ ໜ່ວຍກູ້ໄພ 1628 ພ້ອມດ້ວຍຫຼາຍພາກສ່ວນໄດ້ຊ່ວຍກັນດັບມອດໄຟຈົນສຳເລັດໃນເວລາ 8 ໂມງ 00 ນາທີ. ຜ່ານການລາຍງານຜົນເສຍຫາຍເບື້ອງຕົ້ນ ໃຫ້ຮູ້ວ່າໄຟໄໝ້ເຮືອນປະຊາຊົນໄດ້ຮັບຄວາມເສຍຫາຍປະມານຫົກຫຼັງ, ໃນນີ້ໄໝ້ໝົດກ້ຽງສອງຫຼັງ, ໜຶ່ງຫຼັງແມ່ນໄໝ້ 50 ສ່ວນຮ້ອຍ ແລະ ອີກສ່ວນທີ່ເຫຼືອສາມຫຼັງແມ່ນໄດ້ຖືກໄຟໄໝ້ເລັກນ້ອຍ. ຕໍ່ກັບເຫດການດັ່ງກ່າວ ໄດ້ມີຜູ້ຮັບບາດເຈັບໜຶ່ງຄົນ, ໂຊກດີທີ່ບໍ່ມີຜູ້ເສຍຊີວິດ. ສ່ວນສາເຫດ ແລະ ລາຍລະອຽດຕ່າງໆ ແມ່ນຢູ່ໃນຂັ້ນຕອນການເກັບກຳຂໍ້ມູນຂອງເຈົ້າໜ້າທີ່.